ຫຼັງຈາກທີ່ວ່າເຮົາໄຂກວກອອກຮຽບຮ້ອຍແລ້ວ ເຮົາກໍຈະມາເບິ່ງໂຕຕໍ່ມັນເນາະ. ຕໍ່ ທຳອິດຖອດປັກໂຕນີ້ອອກ. ປັກກຸນແຈ. ອັນນີ້ເປັນປັກກຸນແຈ. ໂອ້ ຍາວແທ້. ເອົາ ແລ້ວກະສາຍຕໍ່ຂອງເຮົາເນາະ. ໂຕນີ້ແມ່ນອັນຈັກຂາກໍ ປັກສີ່ຂາ ຢາກໃສ່ ເອົາ ມັນຖືກຂາ ຖືກ ເພິ່ນເອົາອອກລະ. ໂຕຕໍ່ໄປແມ່ນດຶງອອກຈາກ ປັກໄຟລ້ຽວ ໂຕຖົງໂຕນີ້ອອກມາ. ມັນຈະເປັນຖົງຜົງນີ້ ດຶງມັນອອກມາ. ເອົາໂຕຫົກຊ່ອງເນາະ. ໂຕຫົກຊ່ອງ. ມັນມີສອງອັນ ໂຕຫົກ ໂຕນັ້ນບໍ່ກ່ຽວ ໂຕນັ້ນ. ເລືອກເອົາໂຕຖົງ ເລືອກເອົາໂຕປັກຫົກຊ່ອງມາຕໍ່. ຖອດອອກ ຕໍ່ໄປເລີຍ. ກະເຈຍບັງ. ຈາກສຽບຮຽບຮ້ອຍແລ້ວປຶບ ເຮົາກໍ ຕໍ່ສາຍກາວໂຕນີ້ຮຽບຮ້ອຍ. ເອົາໂຕນີ້ເຮົາຕໍ່ໄວ້ແລ້ວ. ໂຕນີ້ຕໍ່ສາຍກາວ ຫັນເອົາຈາກນັອດໂຕນີ້ໄປເລີຍ. ໂຕນີ້ເຮົາຕໍ່ປະໄວ້ຮຽບຮ້ອຍແລ້ວເນາະ. ຫຼັງຈາກນັ້ນເຮົາກໍເອົາກ່ອງສັນຍານມາສຽບ ມາຕໍ່ໃສ່ກັນເລີຍ. ປັບ ນີ້ຖືວ່າຮຽບຮ້ອຍ ຕໍ່ຮຽບຮ້ອຍແລ້ວເນາະ. ເປັນແບບນີ້ ອັນນີ້ຄືເຮົາຕໍ່ຮຽບຮ້ອຍແລ້ວ. ໂອເຄ ຫຼັງຈາກທີ່ວ່າເຮົາຕໍ່ຮຽບຮ້ອຍແລ້ວ ເຮົາກໍຈະສາມາດຕິດໃສ່ທາງໃນນີ້ກໍໄດ້ເນາະ ຫຼືວ່າແລ້ວແຕ່ບ່ອນເຮົາສະດວກ ເຮົາຈະຕິດໃສ່ບ່ອນໃດກໍໄດ້ຂອງລົດ ຫຼືວ່າຕິດໃສ່ທາງໃນນີ້ກໍໄດ້ ເບື້ອງໃດກໍໄດ້ ຕິດໃສ່ໄດ້ເລີຍ. ໂອເຄ ຖ່າຍວິທີໃຊ້ມັນ.